ສະບາຍດີພໍ່ແມ່ພີ່ນ້ອງ ມາ ມື້ນີ້ກິນເຂົ້ານຳກັນ ມາຢູ່ປ່າ ມາກິນເທິງຕົ້ນໄມ້ ຊົມວິວງາມໆ ບັນຍາກາດເຢັນໆ ລະດູຮ້ອນເຮົາມັນຢູ່ໃນເມືອງບໍ່ຄ່ອຍໄດ້ ມາຢູ່ຊົນນະບົດມັນດີ ກິນອາຫານບ້ານນາບ້ານເຮົາ. ມື້ນີ້ກໍມີສະເໜີນຳ ແກງຂົມ ບາງບ່ອນກໍເອີ້ນແກງເພຍ ກໍມີລາບຊີ້ນ ລາບຊີ້ນບ້ານເຮົານີ້ ງົວກໍບ້ານເຮົາ ກິນ ເຮົາບໍ່ກິນຫົວອາຫານງົວບ້ານເຮົາ ກິນຫຍ້າ ເຂົ້າປຽກຕິ ກິນເຂົ້າປຽກ. ມາ ກໍຊິລອງຊີມມັນກ່ອນ. ເອົາເລີຍ ເອົາເລີຍ. ເອົ້າ ມາເດ້ຊັ້ນນະ ຜູ້ດຽວເລີຍ ມັນເປັນເລື່ອງຢູ່. ນີ້ກໍເປັນລາບຂອງຮ້ານເຈ້ຕີບເນາະ ບ້ານນາລາ. ຢູ່ໃສລະ? ຂາຍຢູ່ບ່ອນໃດ? ສາມແຍກ ແຍກ ບ້ານນາລາ ເມືອງທຸລະຄົມ ແຂວງວຽງຈັນ. ໃຜຜ່ານກາຍຜ່ານມາກໍມາແວ່ເພິ່ນໄດ້ ແຊບ ຂົມດີ. ກິນເອົາ ກິນເອົາ ກິນເອົາ. ທຳໄມ ເປັນຫ່ວງເວີຍ ກູປວດຕາກ່ອນ. ທີ່ຕົກເລີຍກູ. ບ່ວງຊະ ບ່ວງເດ້. ດູ ດູນັ້ນຕົວນະ ແຊບເລີຍເນາະ. ແຊບຄັບ. ໂຕລັກກິນຜູ້ດຽວເລີຍ. ເຂົ້າໂຕະ ເຂົ້າ. ຄັບ ກິນທຸກກິນຍາກເທົ່າກັນເນາະ. ເນີ້ຍ ມະລະ ມະລະ ໝາກໄຊ ໝາກໄຊ ວ່າທຳໝາກໄຊ. ປາທອງ. ເອົາເນາະ ມື້ນີ້ພັກວຽກຕິມື້ນີ້ ພັກວຽກໂຕ. ບໍ່ ບໍ່ຄັບ ບໍ່ພັກວຽກ. ເອີ ແຊບເນາະ ແຊບບໍ່? ເນື້ອສ່ວນມາກິນອີກແລ້ວ. ແລ້ວກໍຕົວະເດີ ນີ້ກໍໃສ່ເດ້. ຍາກເນາະ ບັກບໍ່ຍາກ ບໍ່ຍາກ ບໍ່ຍາກ ກິນອີ່ມແລ້ວກໍເມືອ. ບໍ່ເວົ້າຫຼາຍ. ເອົາເບິ່ງ ນີ້ລະບັນຍາກາດບ້ານເຮົາ ກິນເຂົ້າກັບແປກໆໝູ່ ບ້ານເຮົາ ບ້ານເພິ່ນ ບ້ານເພິ່ນ. ເອົ້າ ປ້ອນ ປ້ອນ ມາ ມາຮັກປ້ອນ. ເປັນໄງ ເປັນຈັ່ງໃດ ເຜັດນີ້? ເຜັດ ຫວານ. ເຜັດເຂັ້ມແກ່ນເຮົາເປັນຈັ່ງໃດ? ເຜັດເຂັ້ມແກ່ນເຮົາເຜັດຢູ່ຫວາ? ເຜັດຄືກັນ. ເອົ້າ ຜັກສະເບັກກໍເກັບມາ ເກັບມາ ເກັບມາ. ໂອ້ ແກ່ບໍ່ແກ່ ຜັກສະເບັກເອົາ ເກັບແປ້ງມັນນີ້ ຜັກຫຍັງນີ້ ຈັກ ຊິລົດບໍ່ຕາຍ ແຕ່ເພິ່ນໃສ່ຖົງຢາງໃຫ້. ຈະກິນໄດ້ ເຈັບແອວນີ້ ຢູ່ປວດຄໍແລ້ວ. ເອົາ ໄມ່ໃຊ່ຫື? ຫຍັງເກາະ? ຫື? ອັນນັ້ນນະ ອັນໃດອັນນັ້ນ? ໜັງໝູຮະ. ເອີ ຫາຕຳຊີ້ນມຶງເອີຍ ໜັງໝູກັບໜັງໝູ ອັນນັ້ນ ອັນນັ້ນ ໜັງໝູຮະ. ຂຶ້ນໄປລະ. ໂອ້ຍ ມັນລີ ມັນລີ. ຄັບ ຄັກບໍ່? ຄັກສຸດບໍ່? ຫຍັງເກາະ ໝູກອບເນາະ. ບໍ່ ບໍ່ແມ່ນ ໝູກອບໄທລາວຊີ້ນຫ່າ ໄປຫາເຮັດ ກູຍັງໄປເຮັດນຳ ມັກຕິດກັນດອກຂອງສ່ຽວນະ. ໂອ້ຍ ເຮີ້ຍ ຢ່າຊອບເຈັບແອວນະ ອີ່ມແລ້ວ. ນີ້ອາຫານລາວ ລາວເຮົາ ອາຫານລາວນີ້ ຊ່ວງນີ້ກໍເປັນຢ່າງບຸກຄົນນະ ກິນເຂົ້າກໍບໍ່ຄ່ອຍແຊບ ແຊບມັນນະ ອາຫານມັນກໍເຫ່ຍ ໂອ້ ລືມໃຫ້ເພິ່ນກິນ ມັນໜ້າກິນເນາະ. ບ່ວງ ໄດ້ໄໝ? ຮະ? ໄດ້ໄໝ? ຍັງໄງຊະ? ໃສ່ບ່ວງ ໃສ່ບ່ວງ ໃສ່ບ່ວງນີ້ແຫຼະ ຕັກຂຶ້ນເນາະ ໃຊ່ປະ? ໃສ່ບ່ວງ ໃຊ່ປະ? ແມ່ນ ນີ້ນະ ໂອ້ ຄົນຜູ້ດີຊີ້ບໍ່? ເນາະ ເຮີ້ຍ ພວກ ຂໍໂທດເດີ ຂໍໂທດເດີ. ແຊບເລີຍ ຄັບ ກິນເຂົ້າຢູ່ເທິງຕົ້ນໄມ້ ປະມານ 5 ແມັດແຫຼະ ຕົກກວ່ານີ້ ຈັກຊິເອີ້ນຊື່ຈັ່ງໃດບຸ ຮູ້ແຕ່ 1623 ນົກເລັກຫວາ? ນົກເລັກຫຍັງຕົກນີ້ ລະວັງຄ່ອຍໆເດີ ຄ່ອຍເດີ ກິນເຂົ້າເດີ. ເປັນຫຍັງ? ເປັນຫຍັງ? ກິນຍາກແລ້ວ ເຂົ້າແດງແລ້ວ. ແຕ່ບໍ່ແມ່ນລາບຊີ້ນບໍ່ກິນດອກ. ຫາກອັນນີ້ບໍ່ກິນດອກ ນີ້ກໍບໍ່ກິນນະ ມັນຂວາງນະ. ບໍ່ເຫັນຈະກິນຢູ່ທາງນີ້ ບໍ່ເຄີຍກິນ. ຄຳໃຫຍ່ໄໝ? ຈະຄຸຍໄໝ? ໝົດບໍ່? ຈະຄຸຍເຫລອ? ຈັບອອກມາ ຫອມໄໝ? ແກງຂົມ ຄືເພິ່ນໜຶ້ງມາ. ແກງຂົມ ຫອມ ມັນນັກເນາະ ແກງຟ້າ ແກງຟ້າ ເປັນຫຍັງເຂົາເອີ້ນວ່າແກງຟ້າ? ຫ້ອຍລົງຟ້າ ເດັດລົງມາ. ໂອ້ ໄປມັນກໍ ເປັນງົວຕົວ ມັນກໍຕັບກໍແຊບ. ເອົາຫ້ຽມມາລະຜັກ. ແຊບແລ້ວ. ໂອ້ຍ ເຈົ້າເປັນໄງ? ບໍ່ເຖິງ. ເຈ້ຍເນາະ ມັນເຈົ້າເປັນຫຍັງ? ໄປຊະລະ ມັກຢອກກັນຄັກ ສອງສ່ຽວເຮົາ. ແຕ່ກີ້ນຸ່ງສະລິດຕົວດຽວກັນ. ຮະ? ສະລິດມັນຈະມີໂບ ໂອ້ ສະລິດຂ້ອຍນຸ່ງບໍ່ໄດ້ ຂ້ອຍບໍ່ ມັນມັກນຸ່ງສະລິດມີໂບ. ສະລິດມີໂບ ໄປງາມ. ນີ້ຄັບ ກໍ ຂໍຫຍັງ? ຍັງບໍ່ອີ່ມນະ. ກູອີ່ມແລ້ວ ນີ້ຂໍຈົບພຽງເທົ່ານີ້ເດ້. ໂອ້ຍ ກູຍັງບໍ່ອີ່ມຫວາ? ຍັງບໍ່ອີ່ມ. ໂອ້ ຫາເບິ່ງເດີ. ໂອ້ ເດີໆໆນະ. ເຂົ້າອີ່ມ. ຕົວເລື່ອງບ້ານມັນຄັກ. ໂອ້ຍ ຄັກແບ້ ຢາກງ່າຍ. ເຫັນໃບບໍ່? ຄັບ ຫົວເກົ້າຄື ອັນນີ້ຍອມຮັບ ຫຼາຍໆອີກ ແຊບອີກ ສາມແຍກບ້ານນາລາ ໃຜຜ່ານກາຍຜ່ານມາກໍໄປຊີມໄດ້ ຮັບແກງ ເພິ່ນຂາຍເຂົ້າປຸ້ນເຂົ້າປຽກເຝີນຳ. ແຊບຫວາ? ນ້ຳມີແຕ່ນ້ຳເລີຍ ເອົານ້ຳໃສ່ ນ້ຳໃສ່ ນົມໄປຫ້າງເລີຍ. ມັນຄືຮູ້ ມັນບໍ່ຫາເຫຼືອ ມັນຫາເວົ້າ ເວົ້າເປັນ ບໍ່ເຊື່ອເພິ່ນຊິໄປຫາເວົ້າ. ບໍ່ເຮົາບໍ່ເກີນຫາເວົ້າ ເວົ້າເພິ່ນຄື ອັນນີ້ກໍໄປຖິ້ມໃສ່ແມ່ຮ້າງຫັ້ນເນາະ ອັນນີ້ບໍ່ດີເນາະ. ເພິ່ນສາວຂຶ້ນໃໝ່ເນາະ. ແກງມັນຄືເປັນ ຫືມ ນ້ຳມັນບໍ່ ແລ້ວເນາະ. ມັນເຢັນ ບໍ່ດັງໄຟ ຫຼົ່ນໄວ້. ອ່ະ ຄລິບນີ້ກໍ ນັບເລີຍ ອ່ະ ຟ້າວແມ່ ກູຍັງບໍ່ອີ່ມເລີຍວ່ະ. ກູອີ່ມແລ້ວ ກູຕົກ ຕາຢາກຫາມຶງ. ເຂົ້າຍັງບໍ່ເບິດ ບໍ່ພໍນະ. ກູອີ່ມແລ້ວ ຍັງບໍ່ອີ່ມຢູ່ວ່ະ. ຫ່າງເອີຍ ອີ່ມກໍນັ່ງ ນັ່ງກິນຕະ. ແຊບ ອັນເຂົ້າ ແຊບບໍ່? ປ້າພູມ ໃຫ້ກ່ອນປິດສາວເນາະ. ປິດສາວເສຍເງິນເດ້ ແລ້ວກໍເປັນເຫຍຕົວເນາະ. ເອົາລະ ປັດຂາຍນີ້. ໂອ້ ຍັງມານັ່ງເຝົ້າເພິ່ນກິນລະ ເພາະວ່າເຮົາກິນອີ່ມລະ. ອ່ະ ກິນໄດ້ບໍ່? ປ້ອນໃຫ້ ໂອ້ ປ້ອນກູເມື່ອກີ້ໄດ້ຈິນ ໂອ້ຍ ຄັກ ແຊບງາມນີ້ນະ. ເປັນຈັ່ງໃດ ມືບໍ່ອ່ອນເດ້ນີ້ ຄັກເດ້ ງາມນຸ່ມດີ. ງາມ ແຕ່ບາງທ້ອງຖິ່ນກໍບໍ່ຮູ້ວ່າເຂົາເອີ້ນຫຍັງ. ໃຜຮູ້ຄອມເມັນໄວ້ເດີ ໃຜຮູ້ຄອມເມັນມາ ພີ່ນ້ອງເອີຍ. ບໍ່ຮູ້ວ່າບາງທ້ອງຖິ່ນເພິ່ນເອີ້ນໝາກຫຍັງ ແຕ່ວ່າແຂວງວຽງຈັນເຮົາເອີ້ນໝາກນ້ຳ. ເອົາກິນໄດ້ໄໝ? ນ້ຳເຫ້ຍໃຫ້ບໍ່ລະ ມັນກະຈ່າງຫັ້ນຕົວະ. ປາແດກກໍມີ. ນີ້ໝາກເຜັດໃສ່ເລີຍ. ຫືມ? ເຜັດໃສ່. ເປັນຈັ່ງໃດ? ໂອ້ ຄັກເນາະ. ຕິດຄອມເລີຍ ຕິດຄອມ. ເອົາ ນີ້ກໍຈົບໄປແລ້ວເນາະ ໜຶ່ງຄລິບ ພວກເຮົາມາກິນເຂົ້າຢູ່ປ່າ ກໍຝາກກົດໄລ ກົດຕິດຕາມ ກົດແຊເນາະ. ມາເປີດຊ່ອງໃໝ່ ເຮົາກໍຢາກໃຫ້ກິນຫຍັງກໍແນະນຳມາ ພວກເຮົາຈະກິນຕາມທີ່ FC ຄອມເມັນມາເນາະ. ຄລິບນີ້ຂໍຈົບພຽງເທົ່ານີ້ ບາຍບາຍ ໃຈຫຼາຍ.